ສະບາຍດີ ສຸຂີຈະເລີນພອນ ອອກຕົນຍາດໂຍມທຸກໆທ່ານ ຜູ້ຢູ່ໃກ້ ແລະ ຢູ່ໄກ ທີ່ໄດ້ມາຮັບຟັງຮັບຊົມໃນຄລິບນີ້. ອາຈານຈະໄດ້ພາໄປເບິ່ງເນາະ ພິທີກຳພິທີການໃນງານຊົງຊະການທີ່ຕ່າງປະເທດ ໃນການຮັບກິດນິມົນ ຫຼືວ່າປະຕິບັດສາສະນະກິດຂອງຄູບາອາຈານເນາະ ພະສົງອົງຄະເຈົ້າຢູ່ທີ່ຕ່າງແດນຕ່າງປະເທດ ວ່າຊິເປັນແບບໃດນັ້ນ ເຮົາໄປເບິ່ງກັນເລີຍ. ຕອນນີ້ເຮົາກຳລັງອອກເດີນທາງເນາະ ນັ່ງລົດເນາະ ມີພະອົງທັງໝົດສີ່ອົງເນາະ ສີ່ຕົນເນາະ ມີພໍ່ອອກຄົນໜຶ່ງທີ່ວ່າເປັນຄົນຂັບລົດເນາະ ພາເຮົາໄປໃນງານຊົງຊະການໃນມື້ນີ້ ຖືວ່າໃຊ້ເວລາປະມານ 20 ນາທີເນາະ. ຫຼັງຈາກຄູບາອາຈານມາຮອດເຮືອນແລ້ວເນາະ ຂັ້ນຕອນທຳອິດກໍຄືບວດເນນ ບວດສາມະເນນ. ຫຼັງຈາກບວດສາມະເນນແລ້ວເນາະ ກໍແມ່ນບວດຂາວຕໍ່ເນາະ ບວດແມ່ຂາວຕໍ່ ສິນ 10 ເນາະ ສາມະເນນ. ແມ່ຂາວຖືວ່າສິນ 8 ບວດສິນ 8 ຮັບສິນ 10 ແລ້ວກໍຮັບສິນ 8 ແມ່ຂາວນຳ ສາມະເນນນຳເນາະ ລູກຫຼານເນາະ. ປະເພນີກໍຄ້າຍໆກັນເນາະ ກັບຢູ່ລາວຄືກັນເນາະ. ຫຼັງຈາກມີຜູ້ເປັນຍາດທີ່ວ່າສູນເສຍໄປ ກໍຈະມີບວດເນາະ ຍາດຕິພີ່ນ້ອງລູກຫຼານ ກໍມາບວດຈູງເນາະ ບວດຈູງສົບນັ້ນເອງ ເຮົາເອີ້ນວ່າບວດຈູງສົບ ບວດໜ້າສົບ ຫຼືວ່າໜ້າສົບໜ້າໄຟເນາະ. ລູກຫຼານທີ່ລະນຶກນຶກເຖິງເນາະ ຄຸນງາມຄວາມດີ ກໍໄດ້ມາບວດ ກະປະເພນີກະຄ້າຍຄືກັນເນາະ ຢູ່ລາວ ຢູ່ໄທ ຢູ່ອີສານເນາະ. ອະຫັງ ພັນເຕ ກະມີພິທີທີ່ວ່າຄືກັນເລີຍເນາະ. ນີ້ນະ ກ່າວຄຳບວດ ກ່າວພິທີການຂໍບວດຮັບສິນເນາະ ຮັບສິນ 10 ເນາະ. ສັບພະທຸກຂະ ນິດສະລະນະ ນິບພານະ ສັດສິກະ ອະລະຫະໂຕ ສຳມາສຳພຸດທັດສະ. Repeat after me. ເກສາ ເກສາ ໂລມາ ໂລມາ ນັກຂາ ນັກຂາ ທັນຕາ ທັນຕາ ຕະໂຈ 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 ທັນຕາ ທັນຕາ ນັກຂາ ນັກຂາ ໂລມາ ໂລມາ ເກສາ ເກສາ. ຫຍັບອອກໜ້ອຍໜຶ່ງ ແລ້ວກາບລົງສາມເທື່ອ ຫຍັບອອກໜ້ອຍໜຶ່ງ. ໃນຂະນະນີ້ອາຈານກໍໄດ້ທຳໜ້າທີ່ເປັນພະພີ່ລ້ຽງເນາະ ຄຸມພາໃຫ້ສາມະເນນບວດໃໝ່ເນາະ ແຕ່ລະອົງ ພະອາຈານທອງສີ ພະອາຈານພັນ ເພິ່ນກໍໄປຄຸມໃຫ້ອີກອົງໜຶ່ງເນາະ ສອງອົງ ສາມອົງ ອາຈານກໍຄຸມໃຫ້ອົງໜຶ່ງ ຄຸມພາເພື່ອຈະໄປເຂົ້າພິທີຕໍ່ໄປ. ຫຼັງຈາກຄຸມພາແລ້ວກໍໄປຮັບສິນເນາະ ຮັບສິນ 10 ເດ້ບາດນີ້. ນີ້ກໍເພິ່ນບວດເນາະ ຍັງຄຸມພາບໍ່ເປັນ ແລ້ວກໍຕ້ອງທຳໜ້າທີ່ເປັນພະພີ່ລ້ຽງໃນການບວດໃນຄັ້ງນີ້. ກາບສາມເທື່ອງາມໆ. Just break down three times. ເທື່ອທີສາມລຸກຂຶ້ນ ລຸກຫົວເຂົ່າຂຶ້ນ ລຸກຫົວເຂົ່ານີ້ຂຶ້ນ ລຸກ ຍົກຫົວເຂົ່າຂຶ້ນແບບນີ້ລູກ. ເຮັດໃຫ້ເບິ່ງ ເຮັດໃຫ້ເບິ່ງ ນີ້ໆ ເຮັດໃຫ້ເບິ່ງ ເບິ່ງ ອາຈານ ນີ້ໆ ກາບ ລຸກຫົວເຂົ່າເດີລູກ. ພັນເຕ ຍະມະຫັງ ວະທາມິ ຕັງ ວະເທມິ ອຸກາສະ ອຸກາສະ ອະມະພັນເຕ ອະມະພັນເຕ ຍະມະຫັງ ວະທາມິ ຕັງ ວະເທມິ ອຸກາສະ ອຸກາສະ ອະມະພັນເຕ ອະມະພັນເຕ ພຸດທັງ ພຸດທັງ ສະລະນັງ ສະລະນັງ ຄັດສາມິ ຄັດສາມິ ທຳມັງ ທຳມັງ ສະລະນັງ ສະລະນັງ ຄັດສາມິ ຄັດສາມິ ສັງຄັງ ສັງຄັງ ສະລະນັງ ສະລະນັງ ຄັດສາມິ ຄັດສາມິ ຕຸຕິຍຳປິ ຕຸຕິຍຳປິ ພຸດທາ ທຳມາ ກະຕະເມ ທຳມາ ກຸສະລາ ຍະສະມິງ ສະມະເຍ ກຳມະວະຈະລັງ ກຸສະລັງ ຈິດຕັງ ອຸປະນັງ ໂຫຕິ ໂສມະນັສ ໂຫນຕຸ ອະເລ ສາທຸ ສາທຸ ອິມານິ ມະຍັງ ພັນເຕ ມະຕະກະພັດຕານິ ສະປະລິວາລາ. ຫຼັງຈາກສັນເພນແລ້ວເນາະ ກໍໄດ້ອອກເດີນທາງໄປປ່າຊ້າເນາະ, ນັ່ງລົດເມຄັນໜຶ່ງ ນັ່ງລົດບັສລົດເມຄັນໜຶ່ງ ມຸ່ງໜ້າສູ່ປ່າຊ້າເນາະ ເພື່ອທຳພິທີຕໍ່ໄປ. ລະຫວ່າງທາງໄປປ່າຊ້ານີ້ກໍຈະໄກແດ່ໜ້ອຍໜຶ່ງເນາະ ເພາະວ່າປ່າຊ້າມັນຢູ່ໄກ ຢູ່ໄກບ້ານແດ່ໜ້ອຍໜຶ່ງ ກໍປະມານ 10 ກວ່ານາທີ ຫາ 20 ນາທີນີ້ແຫຼະ ປ່າຊ້າ. Very cool, very cool. ໃນຂະນະນີ້ກໍໄດ້ມາຮອດປ່າຊ້າເປັນທີ່ຮຽບຮ້ອຍແລ້ວເນາະ, ທັງລູກຫຼານກໍກຽມໂຕເນາະ ທີ່ຈະເຮັດພິທີ ເຂົ້າພິທີໃນປ່າຊ້າ. ຈັບ. 30 minutes. You do shortcut. ອັນນີ້ເນາະ ເປັນ ເນາະ. ຢູ່ປະເທດອອສເຕຣເລຍ. ເອົາ ບາດນີ້ເຮົາຊິໄດ້ກັບ. ຫຼັງຈາກເຮົາໄດ້ທຳພິທີວາງດອກໄມ້ຈັນ ທຳພິທີອີ່ຫຍັງທຸກຢ່າງຮຽບຮ້ອຍແລ້ວໃນຫ້ອງໃນປ່າຊ້າເນາະ ເຮົາກໍອອກມາເພື່ອຈະກຽມໂຕເດີນທາງກັບບ້ານເນາະ ກັບບ້ານເພື່ອສູດປະລິດຕະມຸງຄຸນ ແລ້ວກໍຮັບປະທານອາຫານເນາະ ອອກຕົນຍາດໂຍມ ຍາດຕິພີ່ນ້ອງຂອງຜູ້ທີ່ສູນເສຍເນາະ ຜູ້ທີ່ສູນເສຍບຸກຄົນອັນເປັນທີ່ຮັກໄປໃນມື້ນີ້ເນາະ ກໍຂໍສ່ວນບຸນສ່ວນກຸສົນທີ່ຄູບາອາຈານສະສົມມາ ລູກຫຼານໄດ້ສະສົມມາຕັ້ງແຕ່ອະດີດຕະຊາດຈົນເຖິງປັດຈຸບັນນະຊາດ ກໍຂໍລວມໆເປັນພາລະເປັນປັດໄຈ ສົ່ງໃຫ້ຜູ້ທີ່ຈາກໄປໄດ້ໄປສູ່ສຸຄະຕິພົບໂລກສະຫວັນພຸ້ນດ້ວຍເຖີດ. ມັງຄະເລທະ ສິກຂັງ ຫຼັງຈາກກັບແຕ່ປ່າຊ້າເນາະ ສາມະເນນກະໄດ້ກ່າວຄຳລາສິກຂາເນາະ ຫຼັງຈາກເສັດພິທີໃນງານສົບ ກ່າວລາສິກຂາໄປໃຊ້ຊີວິດເປັນຄາລະວາດຄືເກົ່າ ທຳໜ້າທີ່ລູກຫຼານຢູ່ໃນບ້ານເນາະຄືເກົ່າ. ຈະເປັນປະສົບການ ເປັນບຸນອັນໜຶ່ງ ຄັ້ງໜຶ່ງເນາະ ທີ່ໄດ້ບວດ ໃຫ້ພໍ່ໃຫ້ແມ່ທີ່ໄດ້ບວດໃຫ້ ຜູ້ມີພະຄຸນເນາະ. ຫຼັງຈາກນັ້ນພະອາຈານກໍໄດ້ພາກັນມານັ່ງລໍລົດໄຟເນາະ ເພື່ອຈະເດີນທາງກັບເນາະ. ຕອນນີ້ລົດໄຟຍັງບໍ່ມາເນາະ. ອັນນີ້ແມ່ນລົດໄຟຂາໄປເນາະ ບໍ່ແມ່ນຂາກັບ ເພາະວ່າມີສອງລຽນ ມີສອງແຖວເດ້ ອັນນັ້ນມັນແມ່ນຂາໄປ. ໃນຂະນະນີ້ລົດໄຟມາຮອດແລ້ວ ອາຈານຂໍກັບກ່ອນເດີບັດນີ້. ຂໍໃຫ້ທຸກຄົນທຸກທ່ານທີ່ໄດ້ຮັບຊົມຄລິບແຕ່ຕົ້ນຈົນຈົບ ໃຫ້ມີສຸຂະພາບແຂງແຮງ ປາສະຈາກທຸກໂສກໂລກໄພນານາປະການ ໃຫ້ຈະເລີນຮຸ່ງເຮືອງຕະຫຼອດປີຕະຫຼອດໄປພຸ້ນໂດຍເຖີດ. ຈະເລີນພອນ ຂອບໃຈ. ກົດໄລ ກົດຕິດຕາມຄລິບພະອາຈານໄວ້ເດີ. ພະອາຈານຈະໄດ້ແຊເລື່ອງລາວ ນຳສະເໜີເລື່ອງລາວຕ່າງໆ ເປັນຄວາມຮູ້ ເປັນທຳມະທານ.